ພາກລັດນີ້ເພິ່ນຊິເຮັດແນວໃດເນາະ ຕອນນັ້ນຢູ່ບໍ່ຢູ່ ປິດບ້ານປິດເມືອງໄປເລີຍຫັ້ນນະເນາະ ຈັ່ງຊັ້ນລະແມ່ນລົດກໍບໍ່ໃຫ້ແລ່ນ ແມ່ນຫຍັງກໍບໍ່ໃຫ້ໄປ. ໜຶ່ງມານະ ຄົນເຈັບເຮົາເຂົາບໍ່ມີລົດມາເນາະ ເພິ່ນປິດລົດເນາະຫັ້ນນະ ແລ້ວກະຄົນເຈັບເຮົາບາງສ່ວນກໍບໍ່ມີອັນນະ ໂທລະສັບເນາະ ເຂົາກໍບໍ່ຈັກຊິໂທມາປຶກສາເຮົາແນວໃດເນາະ ອັນນັ້ນຊ່ວງໂຄວິດເນາະ. ວິທີການແກ້ໄຂແມ່ນເຮົາໄດ້ຈັດສົ່ງຢາໄປໃຫ້ຄົນເຈັບເອງເນາະ ໂຕຫຼັກໆເນາະ ໃນການຂີ່ລົດຈັກໄປສົ່ງເຂົາເຈົ້ານັ້ນກໍຄືມີຄົນເຈັບໄຊຍະບູລີ ແລ້ວກະຄົນເຈັບຢູ່ແຖວບ້ານເຮົານີ້ແຫຼະ ແຕ່ມັນກະຢາກຢູ່ໄກໜ້ອຍໜຶ່ງ ທີ່ເຂົາເຈົ້າອອກມາບໍ່ໄດ້ ເພາະປ້ອງກັນບ້ານ ເຂົາເຈົ້າປິດບ້ານໄວ້ ແຕ່ວ່າເຮົາກະສາມາດນຳຢາໄປສົ່ງເຂົາເຈົ້າຮອດເຮືອນໄດ້ເນາະເຈົ້າ. ເຮົາສົ່ງ ຖ້າຢູ່ໃນເທດສະບານເຮົານີ້ ເຮົາຂີ່ລົດຈັກໄປສົ່ງເນາະ ຫຼືວ່າຕ່າງເມືອງຕ່າງແຂວງກະແລ້ວແຕ່ກໍລະນີທີ່ວ່າເຂົາບອກເຮົາເນາະ ຄັນເຮົາໄປສົ່ງ ແມ່ນ ກໍຖືວ່າຄົນເຈັບຫັ້ນສາມາດມາຮັບຢາເອງໄດ້ ກຸ່ມເປົ້າໝາຍຂອງເຮົາມາຮັບຢາເອງໄດ້ທັງໝົດ ແລ້ວພວກເຮົາກໍຍັງສືບຕໍ່ໃນການໃຫ້ຂໍ້ມູນ ແລ້ວກໍໃຫ້ຄວາມຮູ້ເລື່ອງການປ້ອງກັນໂຄວິດ ແລ້ວກໍອັບເດດຂໍ້ມູນມາໃໝ່ທີ່ສົ່ງຄວາມຮູ້ໃຫ້ເຂົາເຈົ້າຕໍ່ຢູ່ເນາະ. ຂີ້ຄ້າຍແດ່ ລົດມາແລ້ວເນາະ ຫັ້ນນະ ຄວາມໝາຍນະ ມັນກະໄຄແດ່ເນາະ ມີແຕ່ເຂົາໂທມາແລ້ວເຮົາກໍສົ່ງຕາມເຄສທີ່ເຂົາໂທມາຫັ້ນເນາະ ມັນຍາກແທ້ໆ ແລ້ວຊ່ວງໂຄວິດນັ້ນແຫຼະເນາະ. ໃຫ້ຄວາມຮູ້ເລື່ອງການໄວ້ຢາ ເລື່ອງຄຸນນະພາບຂອງຢາ ຜົນຂ້າງຄຽງຂອງຢາ ການດື້ຢາເນາະ. ເພື່ອກະກຽມການໂຕ້ຕອບການແຜ່ລະບາດພະຍາດໂຄວິດ-19 ອົງການສະຫະປະຊາຊາດຕ້ານເອດ ຮ່ວມກັບຄູ່ຮ່ວມງານສູນກາງ ແລະ ທ້ອງຖິ່ນ ໄດ້ຈັດໃຫ້ມີການຝຶກອົບຮົມການໂຄສະນາ ໃຫ້ຄວາມຮູ້ກ່ຽວກັບພະຍາດໂຄວິດ-19 ໃຫ້ຜູ້ເຮັດວຽກກ່ຽວກັບຜູ້ຕິດເຊື້ອພະຍາດເອດ, ຊາຍທີ່ມີເພດສຳພັນກັບຊາຍ ແລະ ສາວບໍລິການ. ນອກຈາກນີ້ ຍັງໄດ້ມີການຝຶກອົບຮົມການໃຫ້ບໍລິການດ້ານສຸຂະພາບຜ່ານໂທລະສັບ ສຳລັບກຸ່ມຄົນທີ່ຕິດເຊື້ອພະຍາດເອດ, ລວມເຖິງການແຈກຢາຍຢາ ARV ແບບຊຸມຊົນ. ດຽວນີ້ປັດຈຸບັນນີ້ພວກເຮົາໄດ້ມີການຈັດຝຶກອົບຮົມເລື່ອງການນຳໃຊ້ຄູ່ມືຜ່ານທາງໂທລະສັບ ແກ່ກັບກຸ່ມເປົ້າໝາຍເນາະ. ເຮົາກໍຖາມເຂົາວ່າ ເອີ ນີ້ເຈົ້າຮູ້ບໍ່ ຂໍ້ມູນໂຄວິດເປັນແນວໃດເນາະ ເຮົາກໍຈະບອກເຂົານີ້ເດີ ມັນເປັນແບບນີ້ແບບນີ້ເດີ ຂ້ອຍໄປຝຶກອົບຮົມມາແລ້ວມັນເປັນແບບນີ້ໃດ ຄວນໝັ່ນລ້າງມືໃດ ການຢູ່ຮ່ວມກັນແບບໃດ ການກິນແບບໃດໃຫ້ລະວັງຂຶ້ນຈັ່ງຊີ້ນະ ເຮົາກໍຈະໄດ້ບອກເຂົາ ເຂົາກໍຈະ ເອີ ແມ່ນບໍເນາະ ຈາກທີ່ເຂົາເຄີຍໄປ ເຄີຍກິນ ເຄີຍນັ້ນເຄີຍນີ້ ເຂົາກໍຈະປັບປ່ຽນພຶດຕິກຳເຂົາເນາະ. ທັງເຄືອຂ່າຍຜູ້ຕິດເຊື້ອ ທັງສູນຕ້ານເອດ ຢູເອັນເອດ ເພິ່ນກໍໄດ້ເອົາພາກເຂົາເຈົ້າ ຫຼືວ່າອາສາສະໝັກແຕ່ລະແຂວງທົ່ວປະເທດເນາະ ທີ່ໄດ້ເຂົ້າມາຝຶກອົບຮົມເປັນອາສາສະໝັກຜູ້ໜຶ່ງ ກໍດີໃຈທີ່ວ່າຂັ້ນເທິງບໍ່ປະບໍ່ຖິ້ມ ໄດ້ຮ່ວມແຮງຮ່ວມໃຈກັນ ແລະ ກອດກັນໄປຈົນຮອດເຖິງຂັ້ນນີ້ເນາະ. ການແຜ່ລະບາດຂອງພະຍາດໂຄວິດ-19 ໄດ້ເຮັດໃຫ້ມີການປ່ຽນແປງຫຼາຍຢ່າງ, ໂດຍສະເພາະການປ່ຽນແປງວິທີການດຳລົງຊີວິດຂອງທຸກຄົນໃນສັງຄົມ ແລະ ມັນກໍໄດ້ເປັນບົດຮຽນອັນສຳຄັນໃຫ້ທຸກຄົນໄດ້ຮູ້ວ່າຈະຕ້ອງໄດ້ປັບໂຕເພື່ອສາມາດຢູ່ຮ່ວມກັບມັນໄດ້ ຫຼື ເອີ້ນວ່າ New Normal. ເຊັ່ນດຽວກັນກັບອາສາສະໝັກ ແລະ ແພດໝໍ ຜູ້ໃຫ້ບໍລິການຢູ່ບ່ອນປິ່ນປົວດ້ວຍຢາຕ້ານເຊື້ອ HIV ຈະຕ້ອງໄດ້ນຳໃຊ້ບົດຮຽນ ແລະ ປະສົບການທີ່ໄດ້ປະຕິບັດມາໃນຊ່ວງວິກິດຂອງໂຄວິດ-19 ເພື່ອສືບຕໍ່ປະຕິບັດພາລະບົດບາດໜ້າທີ່ຂອງຕົນ ກໍຄືການໃຫ້ບໍລິການ ແລະ ຊ່ວຍເຫຼືອກຸ່ມຄົນຜູ້ຕິດເຊື້ອພະຍາດເອດໄດ້ຢ່າງຕໍ່ເນື່ອງ.